ນາຍ ແລະ ເຫັນເປັນລອງຜູ້ມີອຳນາດເໜືອເສັ້ນທັງປວງ. ຂ້າພະເຈົ້າເຊື່ອຖືໃນພະເຢຊູ ແລະ ພະບັນດາອົງດຽວກັນຂອງພະເຈົ້າບິດາ ພະເຈົ້າ ແລະ ພະຜູ້ເປັນເຈົ້າຂອງຂ້າພະເຈົ້າ. ພະອົງຖືກປະສົມພັນດ້ວຍຈິດວິນຍານບໍລິສຸດ ເກີດຈາກນາງມາຣີຜູ້ຊົງຍິ່ງໃຫຍ່. ພະອົງຕົກທຸກໃນສະໄໝຂອງໂປຊິນ ການເຂັ່ນຂ້າສິດຂອງພະອົງ ແລະ ຖືກຝັງ. ພະອົງລົງສູ່ດິນແດນຄົນຕາຍ ຢູ່ວັນທີສາມຂອງພະອົງຟື້ນຄືນຈາກຄົນຕາຍ ຂຶ້ນສູ່ສະຫວັນ ນັ່ງຢູ່ເບື້ອງຂວາມືຂອງພະເຈົ້າ ພະບິດາຜູ້ມີອຳນາດເໜືອສິ່ງທັງປວງ. ພະອົງຈະກັບມາຟື້ນຄືນສານຄົນເປັນ ແລະ ຄົນຕາຍ. ຂ້າພະເຈົ້າເຊື່ອຖືໃນພະວິນຍານ ໃນສາສະໜາຈັກອັນສັກສິດ ແລະ ສາກົນ ໃນການສືບສານຂອງບັນດາຜູ້ບໍລິສຸດ ໃນການອະໄພໂທດ ໃນການຟື້ນຄືນຂອງຮ່າງກາຍ ແລະ ໃນເຊິ່ງທີ່ມີຊີວິດ. ອາເມນ.